ຕົວນີ້ເສຍຄ່າທາງເຂົ້າໄປວັງວຽງ. ເສຍເງິນຄ່າດ່ານເຂົ້າມານີ້ ວັງວຽງ. ເຂົ້າມາວັງວຽງແລ້ວ ເຫັນພູເຫັນຜາ ເຫັນບາລຸນທາງເທິງ ໄປທີ່ຊຸມບາລຸນ. ວັງວຽງພີ້ລະຫວາ? ບັດຮອດໝ່ອງແລ້ວຊິໂທຫາ. ຢູ່ໃສດອກຄູນໜຶ່ງ ເຈົ້າວ່າຢູ່ໃສ? ໜ້າທະນາຄານ. ເຂົ້າໄປວັງວຽງແລ້ວ ຕອນນີ້ຄິດວ່າຊິຂີ່ບາລຸນເລີຍຕອນນີ້. ນອນ ຢ້ານຕົກໃຈເດີ ຄັນຂີ່ບາລຸນນີ້ເດີ ຊິຂີ່ໄດ້ບໍ່ນໍ? ຊິວ່າບ້ານນອກກໍວ່າແມ່ນເນາະ ຄິດວ່າຊິຂີ່ບາລຸນຢູ່. ວັງວຽງດິນແດນທີ່ສວຍງາມ. ອັນນີ້ຕາເວັນໃກ້ຈະຕົກດິນແລ້ວເນາະ. ຕົກເນາະ ແອບທີ່ຢູ່ນີ້. ຣີສອດ. ຊິຊູມບາລຸນໃຫ້ເບິ່ງເດີ ຄິດວ່າຊິຂີ່ຢູ່ເດ້ນີ້. ອັນນີ້ກໍຂາຍເຄື່ອງ ຂາຍເຄື່ອງຕາມຫົນທາງ. ທົ່ງນີ້ເປັນທົ່ງປາເດ້ແມ່ນບໍ່? ທົ່ງປາ ມີແຕ່ປາແຫ້ງເນາະ ປາລ້ວນໆ ມີແຕ່ປາລ້ວນໆເລີຍແບບນີ້ນະ. ມີຜູ້ເຖົ້າທີ່ຊື້ໄປຕ້ອນໃນປາແຫ້ງແກ່ຄັກຫຼາຍ ເອົາປາແຫ້ງໄປຕ້ອນຜູ້ເຖົ້າ ໂອ້ ດີໃຈຫຼາຍ. ດີໃຈຫຼາຍ ເວົ້າຍ້ອງຢູ່ບໍ່ເຊົາລະ. ສົ້ມ ສົ້ມໝາກກ້ວຍ. ຜູ້ຢູ່ໃກ້ດີ ໂອ້ຍ ບໍ່ໄດ້ກິນນຳລະ. ໄປມາເທື່ອດຽວໄດ້ເລື່ອງຫຼາຍ. ຄັນຂີ່ຕ່ຳໆແບບຊີ້ ເຈົ້າຂອງຂີ່ ມັນຊິບໍ່ຕົກໃຈ ຄັນຂຶ້ນສູງ. ບໍ່ ເຮົາບອກເຂົາກໍໄດ້ ວ່າມັນມີໄລຍະ ອັນນັ້ນກໍມີໄລຍະ ເຮົາບໍ່ ເຂົາຖາມເຮົາສ່ຳນີ້ໄດ້ບໍ່ ເຈົ້າບໍ່ຢ້ານບໍ່ ເຂົາຖາມ. ໂອ້ ມັນຢູ່ໃນຂີ່ເດີນ ເທິງພຸ້ນລະ ຄິວລົດ ມື້ອື່ນຄ່ອຍວ່າກັນ ມື້ເຊົ້າຄ່ອຍໄປວ່າກັນ ໄປຕາມຂັ້ນຕອນ ຕາມສະເຕັບ ສະເຕັບໄປ. ມື້ອື່ນເບິດມື້ນະ ເຮົາຫຼິ້ນເລາະເບິດມື້ນະ ມື້ອື່ນ 4-5 ໂມງແລງຄ່ອຍກັບກໍໄດ້. ແມ່ນມາແຮງ ໄກ່ຕີມາຕ້ອນ ນີ້ໄກ່ຕີເຈົ້ານະ. ດຽວມາຕົ້ມກິນເດ. ປີ້ງໄກ່ ກຸ້ມປີ້ງໄກ່ ປີ້ງໄກ່ ປີ້ງໝູຊັ້ນນະ. ປີ້ງໄກ່ນາໂປ່ງບໍ່ນີ້? ວັງວຽງຕອນຄ້າຍແລງເນາະ. ໂອ້ ຮ້ານຫຍັງ ຮ້ານດື່ມ. ດຽວນີ້ມາຊອກໂຮງແຮມພັກເຊົາກັນເດີ. ມາແຕ່ເວັນບໍ່ເກີນ ມັນກໍລູກມັນກໍມາຫຼິ້ນໄດ້ກັນ. ເກີດຢູ່ໃສນີ້ນະ? ຢູ່ນີ້ຫວາ? ໃຜ? ເກີດ ບໍ່ ເມືອ ມັນເອົາລູກມັນມາ ຢູ່ນາທາມຫັ້ນນະ ໂທມາ. ວັງວຽງ ຍາມກາງຄືນເນາະ. ຊິຍ່າງຂ້າມໄປຟາກນັ້ນ ໄປກິນເຂົ້າຢູ່ແຖວນັ້ນເນາະ. ນນີ້ແມ່ນພວກມາທ່ຽວເນາະ. ອັນນີ້ແມ່ນວັງວຽງຕອນກາງຄືນເນາະ. ວັງວຽງເປັນເມືອງທີ່ສວຍງາມ. ເຮົາຖ່າຍແລ້ວຕິ. ອັນນີ້ວັງວຽງ ອັນນີ້ວັງວຽງຕອນຄ່ຳຄືນ. ກິນເຂົ້າຂວດໜຶ່ງກ່ອນເດີບາດນີ້. I'm scared. ໂອ້ຍ ຂົວສັ່ນຍຶກໆ ເປັນຕາຢ້ານເລີຍ. ຂົວມັນສັ່ນຍຶກໆ ເປັນຕາຢ້ານເລີຍ. ໃຊ້ມາແລ້ວນີ້ນະ. ດຽວນີ້ລະ. ສະບາຍດີ ທີ່ນີ້ພວກເຮົາໄດ້ມາວັງວຽງ. ອັນນີ້ຖ້ຳຫຍັງເກາະ? ອັນນີ້ຖ້ຳພູຄຳ ທີ່ວ່າໝ່ອງທ່ອງທ່ຽວ ທີ່ວ່າເຂົາເອີ້ນວ່າຫຍັງເກາະ? ໝ່ອງທີ່ວ່າຫຍັງເກາະ? ຊາວຕ່າງປະເທດມາໂດດນ້ຳໂດດໃນຢູ່ແຖວນີ້ ວ່າແມ່ນບໍ່? ແມ່ນແຫຼະ ມີແຕ່ເຂົາເຈົ້າມາອາບນ້ຳຢູ່ແຖວນີ້. ດຽວຂໍສຳພາດອັນແມ່ປ້າເດີ ຂຶ້ນຈາກນີ້ໄປຫາເທິງນີ້ 120 ແມັດ. ແມ່ນ. ໂອ້ 120 ແມັດ ແລ້ວຈະເຂົ້າປາກຖ້ຳແມ່ນບໍ່? ຈະຮອດຖ້ຳ. ໄປຮອດຖ້ຳ ແລ້ວເຂົ້າໄປ ປາກຖ້ຳ ແລ້ວເຮົາກໍເຂົ້າໄປໃນຖ້ຳ. ໂອ້ ເຂົ້າໄປໃນຖ້ຳແລ້ວເຮົາກໍ ມັນມີພະນອນ. ອ່າຮະ. ເຮົາກໍເດີນເຂົ້າໄປ ຖ້ຳມັນກວ້າງ ມັນງາມ. ກວ້າງໄດ້ໄປເລາະເປັນເຄິ່ງຊົ່ວໂມງພຸ້ນລະ ທ່ຽວເລາະເຂົ້າໄປໃນພຸ້ນ. ໂອ້ ອັນເພິ່ນຂຽນວ່າຕ້ອງມີໄຟສາຍແມ່ນບໍ່? ແມ່ນ ຕ້ອງເອົາໄຟສາຍເຂົ້າໄປຈັ່ງໄດ້. ໂອ້ ຖ້າເຮົາເອົາໂທລະສັບນີ້ໄປເລາະດົນແລ້ວມັນດູດ. ແມ່ນ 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 ອັນນີ້ໄຟສາຍທີ່ວ່າເພິ່ນໃຫ້ເອົາຂຶ້ນໄປນຳເນາະ ເພາະວ່າໃນຖ້ຳມັນເຂົ້າໄປໃນຖ້ຳມັນມືດແນ່ນອນບໍ່? ມືດ. ໂອ້ ມືດໄປເລື້ອຍໆ ບໍ່ມີແຈ້ງຈັກໜ້ອຍ. ຢູ່ໃນຖ້ຳ. ຊັ້ນແມ່ເຖົ້າຢູ່ແຖວນີ້ແມ່ນບໍ່? ແມ່ນ ຢູ່ບ້ານນີ້ແຫຼະ. ໂອ້ ແຕ່ວ່າຮູ້ວ່າຖ້ຳໂຕນີ້ດີວ່າຊັ້ນໄປ? ດີ ໄມ່ເປັນໄລ ເຂົ້າມາໂລດ. ໂອເຄ ໂອເຄ ເຂົ້າໄປທ່ຽວໂລດ ໄປເລາະໂລດ. ງາມເດ້. ແມ່ນ ແມ່ນ. ໂອເຄ ເອົາ ຂອບໃຈຫຼາຍ. ມີໄຟຟ້ານີ້ປ້າ ບໍ່ລົງດອກ ເຂົາເຮັດມາດູຊ້ອນດູຊ້ອນໄປ ກັບທາງເກົ່າ. ກັບທີ່ເດີມ. ມັນບໍ່ກ້າແດ່ ບໍ່ກ້າແດ່. ຕາຍຕົວໜຶ່ງເລີຍ ຕາຍຕົວໜຶ່ງ. ຕາຍເລີຍ ຕາຍ. On l'a fait. Non, pas, j'aimerais. Vietnam. C'est deux, c'est